ກອງປະຊຸມສະຫຼຸບວຽກງານການເງິນທົ່ວແຂວງປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ໄດ້ຈັດຂຶ້ນໃນວັນທີ 11 ມີນາ 2026 ຢູ່ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການປົກຄອງແຂວງ, ໂດຍພາຍໃຕ້ການເປັນປະທານຂອງທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງ, ທ່ານ ພັນແສງ ວິພາວັນ ຫົວໜ້າພະແນກການເງິນແຂວງ, ມີຫົວໜ້າຂະແໜງ, ຮອງຂະແໜງ ແລະ ສາມສາຍຕັ້ງທີ່ຂຶ້ນກັບພະແນກ, ຕາງໜ້າພະແນກການອ້ອມຂ້າງແຂວງ, ຜູ້ຊີ້ນຳວຽກງານເສດຖະກິດສັງຄົມຂອງເມືອງ ແລະ ຫ້ອງການການເງິນເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານຫຍໍ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານປີ 2025 ແລະ ທິດທາງແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານຂອງແຂວງປີ 2026 ຈາກທ່ານ ແສງຈັນ ຄຳປະເສີດ ຮອງຫົວໜ້າພະແນກການເງິນແຂວງ. ໂດຍລວມແລ້ວ, ເສດຖະກິດຂອງແຂວງຍັງສືບຕໍ່ຂະຫຍາຍຕົວຢູ່ໃນລະດັບ 5.18 ສ່ວນຮ້ອຍ, ແຜນ 4.92 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GPP ປະຕິບັດໄດ້ 15 ຕື້ກວ່າກີບ, ແຜນ 8,815 ຕື້ກວ່າກີບ. ລາຍໄດ້ສະເລ່ຍຕໍ່ຫົວຄົນບັນລຸໄດ້ 46 ລ້ານກວ່າກີບ ຫຼື ປະມານ 2,156 ໂດລາ, ອັດຕາແລກປ່ຽນ 21,595 ກີບຕໍ່ໂດລາ, ແຜນປີ 24 ລ້ານກວ່າກີບ ເທົ່າກັບ 2,735 ໂດລາ, ໃນອັດຕາແລກປ່ຽນ 9,092 ກີບຕໍ່ໂດລາ. ໃນນີ້ຂະແໜງກະສິກຳຂະຫຍາຍຕົວໃນລະດັບ 1 ກວ່າສ່ວນຮ້ອຍ ແລະ ກວມເອົາ 35 ກວ່າສ່ວນຮ້ອຍຂອງ GPP ຂອງຂະແໜງປູກຝັງ, ທ່າແຮງຕົ້ນຕໍຜະລິດຢາງພາລາ 73,500 ໂຕນ, ເຂົ້າ 134,750 ໂຕນ, ເພີ່ມຈາກປີຜ່ານມາ 16,000 ກວ່າໂຕນ, ຂະແໜງລ້ຽງສັດ, ການລ້ຽງໝູເພື່ອສະໜອງພາຍໃນ ແລະ ການລ້ຽງປາໃນບໍ່ດິນທີ່ເປັນຂະບວນການ ແລະ ລ້ຽງປາກະຊັງ, ຂະແໜງອຸດສາຫະກຳຂະຫຍາຍຕົວໃນລະດັບ 2 ກວ່າສ່ວນຮ້ອຍ, ກວມເອົາ 41 ກວ່າສ່ວນຮ້ອຍຂອງ GPP. ທ່າແຮງຕົ້ນຕໍແມ່ນອຸດສາຫະກຳປຸງແຕ່ງເຊັ່ນ ຢາງແຜ່ນ, ມັນຕົ້ນຝ້ານ, ຜະລິດຕະພັນຊີ້ນ ແລະ ໂຄງການພັດທະນາພື້ນຖານໂຄງລ່າງອື່ນໆ. ຂະແໜງບໍລິການຂະຫຍາຍຕົວ 12 ກວ່າສ່ວນຮ້ອຍ, ກວມເອົາ 23 ກວ່າສ່ວນຮ້ອຍຂອງ GPP. ຜົນເດັ່ນແມ່ນການເງິນພາກລັດ, ພາສີອາກອນ, ຂາຍຍົກ ແລະ ຂາຍຍ່ອຍ, ບໍລິມາດຂົນສົ່ງສິນຄ້າ ແລະ ໂທລະຄົມສື່ສານ. ລາຍຮັບງົບປະມານແຫ່ງລັດປະຕິບັດໄດ້ 2,500 ກວ່າຕື້ກີບ, ເທົ່າກັບ 148 ກວ່າສ່ວນຮ້ອຍຂອງແຜນການປີ, ລື່ນແຜນ 818 ກວ່າຕື້ກີບ ແລະ ເພີ່ມຂຶ້ນ 42 ກວ່າສ່ວນຮ້ອຍ ທຽບໃສ່ປີ 2024. ໃນນີ້ລາຍຮັບພູດສູນກາງພາສີປະຕິບັດໄດ້ 1,100 ກວ່າຕື້ກີບ, ເທົ່າກັບ 169 ກວ່າສ່ວນຮ້ອຍຂອງແຜນ, ເພີ່ມຂຶ້ນ 47 ກວ່າສ່ວນຮ້ອຍ ທຽບໃສ່ປີຜ່ານມາ. ລາຍຮັບພູດຂອງແຂວງປະຕິບັດໄດ້ 1 ຕື້ 400 ກວ່າລ້ານກີບ, ເທົ່າກັບ 135 ກວ່າສ່ວນຮ້ອຍຂອງແຜນ, ເຊັ່ນ ລາຍຮັບສ່ວຍສາອາກອນ 681 ຕື້ກວ່າກີບ, ເທົ່າກັບ 120 ກວ່າສ່ວນຮ້ອຍຂອງແຜນ, ລາຍຮັບຄຸ້ມຄອງຊັບສິນແຫ່ງລັດ 700 ກວ່າຕື້ກີບ, ເທົ່າກັບ 154 ກວ່າສ່ວນຮ້ອຍຂອງແຜນ. ພ້ອມກັນນີ້, ໃນພິທີຍັງໄດ້ມອບໃບຍ້ອງຍໍໃຫ້ແກ່ຫົກກົມກອງ ແລະ ບຸກຄົນ 203 ຄົນທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃຫ້ກຽດກ່າວມອບໂດຍທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ.